ສະບາຍດີເນາະທຸກຄົນເນາະ, ຄລິບນີ້ອ້າຍຈະມາສອນການເຕີມເກມ Mobile Legend ໃນປີ 2025 ເນາະທຸກຄົນ ວ່າມັນປ່ຽນແປງໄປຈັ່ງໃດແດ່. ຄລິບນີ້ອ້າຍຈະມາເຕີມຜ່ານເບີໂທລະສັບເນາະທຸກຄົນເນາະ, ກໍຄືເບີຫຼັກ 9 ແລະ ເບີຫຼັກ 5 ເນາະ ຈະເຕີມແບບດຽວກັນເລີຍ. ກ່ອນອື່ນແມ່ນໃຫ້ທຸກຄົນໄປເຕີມເງິນກ່ອນເນາະທຸກຄົນເນາະ. ອັນນີ້ແມ່ນອ້າຍໄດ້ເຕີມເງິນເປັນທີ່ລຽບຮ້ອຍແລ້ວ, ມີແຕ່ວ່າອ້າຍຈະເຂົ້າເກມເພື່ອຄັດລອກ ID ນະທຸກຄົນ. ເອົາ ID ທີ່ໃນເກມທີ່ເຮົາຄັດລອກຫັ້ນໄປວາງບ່ອນທີ່ເຮົາຈະເຕີມເກມນະທຸກຄົນເນາະ. ກໍຄືທຸກຄັ້ງທີ່ເຮົາຈະເຕີມເກມ ແມ່ນເຮົາຕ້ອງໄດ້ເຂົ້າມາຄັດລອກເອົາ ID ເກມກ່ອນເນາະທຸກຄົນເນາະ. ໃຫ້ທຸກຄົນເຮັດຕາມອ້າຍໄດ້ເລີຍເນາະ, ກົດເຂົ້າໄປທີ່ຮູບໂປຣໄຟລ໌ເນາະທຸກຄົນ. ຫຼັງຈາກທີ່ທຸກຄົນກົດເຂົ້າມາໜ້າຫຼັກນີ້ແລ້ວເນາະທຸກຄົນ, ໃຫ້ທຸກຄົນສັງເກດເນາະ, ດຽວຈະຊູມໃຫ້ເຂົ້າໃຫ້ເບິ່ງເນາະ ID ເນາະ. ເລກ ID ມັນຈະຢູ່ລຸ່ມຊື່ເຮົານະທຸກຄົນເນາະ, ໃຫ້ທຸກຄົນຈ້ຳສອງບາດນະທຸກຄົນເນາະ, ມັນຈະເປັນການຄັດລອກເນາະ. ໂອເຄ ອັນນີ້ແມ່ນເຮົາຄັດລອກທີ່ລຽບຮ້ອຍນະທຸກຄົນ. ຫຼັງຈາກທຸກຄົນຄັດລອກອີ່ຫຍັງເປັນທີ່ລຽບຮ້ອຍນະທຸກຄົນ, ໃຫ້ທຸກຄົນປັດອອກຈາກໜ້ານີ້ນະທຸກຄົນເນາະ, ໃຫ້ທຸກຄົນມາເຂົ້າ Google ເນາະທຸກຄົນ. ໃຫ້ທຸກຄົນກົດເຂົ້າໄປທີ່ Google ເນາະທຸກຄົນເນາະ, ກົດເຂົ້າມາປາບແບບນີ້ເລີຍ. ໂອເຄເນາະທຸກຄົນເນາະ, ເຂົ້າມາໜ້າຫຼັກແລ້ວແມ່ນໃຫ້ທຸກຄົນຂຽນຄຳວ່າເຕີມເກມ Mobile Legend ນະທຸກຄົນເນາະ, ຫຼືວ່າເຕີມເກມ Mobile ຊື່ໆກໍໄດ້ທຸກຄົນ. ໂອເຄ ເວລາມັນຂຶ້ນມາ ທຸກຄົນກົດດ້ານລຸ່ມເອົາເລີຍກໍໄດ້ທຸກຄົນເນາະ, ເຕີມເກມ Mobile. ແລ້ວຂຶ້ນມາແບບນີ້ ໃຫ້ທຸກຄົນກົດເຂົ້າໄປທີ່ວ່າປະເທດລາວນີ້ທຸກຄົນເນາະ, ດ້ານລຸ່ມນະທຸກຄົນເນາະ. ໃຫ້ທຸກຄົນກົດເຂົ້າມາຕົວນີ້ຕາມຂ້ອຍໄດ້ເລີຍ. ຫຼັງຈາກທີ່ເຮົາກົດເຂົ້າມາແລ້ວເນາະທຸກຄົນ, ມັນຈະເດ້ງມາໜ້ານີ້ໃຫ້ເຮົາເລືອກວ່າເຮົາຈະເຕີມເກມຫຍັງເນາະທຸກຄົນເນາະ. ເຮົາກໍເລືອກວ່າເຮົາຈະເຕີມເກມຫຍັງ, ເກມ Free Fire ບໍ່ ຫຼືວ່າເກມ Mobile ນະທຸກຄົນເນາະ. ອັນນີ້ແມ່ນເຮົາຈະເຕີມເກມ Mobile ນະທຸກຄົນ, ເຮົາກໍຈະກົດເຂົ້າໄປທີ່ເກມ Mobile ນະທຸກຄົນ. ໂອເຄ ມາຮອດໜ້ານີ້ກໍຈະເປັນໜ້າເຕີມເກມເນາະທຸກຄົນເນາະ. ໃຫ້ທຸກຄົນເລື່ອນລົງເບິ່ງດ້ານລຸ່ມວ່າມັນມີລາຄາເທົ່າໃດເທົ່າໃດນະທຸກຄົນເນາະ. ໜ້າຫຼັກນັ້ນກໍຄືລະຫັດ ID ທີ່ເຮົາຈະໃສ່ຕົວເຮົາຄັດລອກທຳອິດນະທຸກຄົນເນາະ, ໃສ່ລະຫັດ ID ນະທຸກຄົນເນາະ. ແລ້ວເຮົາຊິມາຄັດລອກລະຫັດໂຕທີ່ເຮົາໄປຄັດລອກຈາກເກມຫັ້ນມາວາງໃສ່ນີ້ເນາະທຸກຄົນ. ໂອເຄ ອັນນີ້ແມ່ນ ID ເຮົາໃສ່ຕາມທີ່ເຮົາຄັດລອກຖືກໝົດແລ້ວເນາະທຸກຄົນເນາະ. ຫຼັງຈາກທຸກຄົນເອົາ ID ໃສ່ແລ້ວ ທຸກຄົນໃຫ້ເລື່ອນລົງດ້ານລຸ່ມເນາະ ວ່າມັນຈະມີກີ່ເພັດ ກີ່ເພັດທີ່ເຮົາຈະເຕີມ ລາຄາເທົ່າໃດ ລາຄາເທົ່າໃດ. ລາຄາກໍຈະແມ່ນໂຕດ້ານລຸ່ມເນາະທຸກຄົນເນາະ, 2800 ນີ້ແມ່ນ 6 ເພັດເນາະທຸກຄົນເນາະ, 7000 ນີ້ແມ່ນ 16 ເພັດເນາະທຸກຄົນເນາະ, 33 ເພັດນີ້ແມ່ນຖືກ 14,000 ກີບເນາະທຸກຄົນເນາະ, ແລ້ວກໍ 22,400 ນີ້ຖືກ 53 ເພັດເນາະທຸກຄົນ. ໃຫ້ທຸກຄົນເລືອກເອົາຕາມນີ້ເນາະທຸກຄົນເນາະ, ແຕ່ວ່າອ້າຍຈະເຕີມເອົາໂຕ 6 ເພັດເນາະທຸກຄົນເນາະ. ອັນນີ້ເປັນຄລິບທົດລອງຊື່ໆເນາະທຸກຄົນ. ຖ້າຜູ້ໃດຢາກໄດ້ຫຼາຍກໍແມ່ນເລື່ອນລົງດ້ານລຸ່ມເນາະ, ມັນຈະມີຮອດ 1000 ເພັດເນາະທຸກຄົນເນາະ. ຄລິບນີ້ແມ່ນອ້າຍເຕີມ 6 ເພັດເນາະ, ມັນອາດຈະຈ້ຳໃສ່ 6 ເພັດເນາະທຸກຄົນ. ແລ້ວທຸກຄົນເລື່ອນລົງມາ ແລ້ວກໍເລືອກວ່າເຮົາຈະເຕີມຜ່ານເບີຫຍັງທຸກຄົນເນາະ. ມັນມີເບີຫຼັກ 9 ແລ້ວກໍເບີຫຼັກ 5 ແຕ່ວ່າແລ້ວອ້າຍກໍຈະຈ້ຳທີ່ວ່າເບີຫຼັກ 9 ທີ່ວ່າ 2800 ນີ້ທຸກຄົນເນາະ. ຄັນເຕີມຫຼັກ 5 ກໍກົດເຂົ້າໄປຫຼັກ 5 ເນາະທຸກຄົນເນາະ. ຫຼັງຈາກທີ່ວ່າກົດມາໜ້ານີ້ແລ້ວທຸກຄົນເນາະ, ຈ້ຳເຂົ້ານີ້ແລ້ວ ໃຫ້ທຸກຄົນເລື່ອນລົງລຸ່ມເນາະ, ມັນຈະມີກະລຸນາໃສ່ອີເມວເນາະທຸກຄົນ. ໃຫ້ທຸກຄົນໄປຄັດລອກອີເມວທີ່ທຸກຄົນໃຊ້ປັດຈຸບັນເນາະ ໃນໂທລະສັບທຸກຄົນຫັ້ນນະ ມາປ້ອນໃສ່ບ່ອນນີ້ເນາະ. ກ່ອນອື່ນແມ່ນທຸກຄົນອອກຈາກໜ້ານີ້ກ່ອນທຸກຄົນເນາະ, ມີແຕ່ກົດອອກທຳມະດາທຸກຄົນ. ແລ້ວທຸກຄົນມາເຂົ້າ Gmail ເນາະທຸກຄົນເນາະ, ກໍຄືເມວຕົວນີ້ເນາະທຸກຄົນ. ແລ້ວໃຫ້ທຸກຄົນມາສັງເກດຂວາມືເນາະທຸກຄົນ, ກົດເຂົ້າບ່ອນຊື່ເນາະທຸກຄົນ, ແລ້ວໃຫ້ທຸກຄົນກົດຄຳວ່າຈັດການບັນຊີ. ແລ້ວເຂົ້າມາໜ້ານີ້ ໃຫ້ທຸກຄົນກົດເຂົ້າຂໍ້ມູນສ່ວນບຸກຄົນເນາະທຸກຄົນເນາະ. ໃຫ້ທຸກຄົນເລື່ອນລົງດ້ານລຸ່ມ ມັນຈະເຫັນວ່າອີເມວ ໃຫ້ທຸກຄົນຈ້ຳເຂົ້າໄປນະທຸກຄົນ. ມາຄັດລອກເອົາເມວຕົວເທິງນະທຸກຄົນເນາະ. ຈ້ຳສອງເທື່ອ ມັນຈະເປັນການຄັດລອກນະທຸກຄົນ, ຄັດລອກອີເມວ ເອົາຕົວອີເມວຕົວນີ້ໄປໃສ່ນະທຸກຄົນເນາະ. ແຕ່ທຸກຄົນບາງຄົນຄັດລອກບໍ່ເປັນກໍພິມໄປກໍໄດ້ນະທຸກຄົນ ຫຼືວ່າຈື່ກໍພິມເອົາກໍໄດ້ນະທຸກຄົນເນາະ. ແຕ່ວ່າອ້າຍບໍ່ຈື່ ອ້າຍກໍເລີຍມາຄັດລອກເອົາຢູ່ໃນເມວນະທຸກຄົນເນາະ. ແລ້ວໃຫ້ທຸກຄົນມາວາງໃສ່ນີ້ນະທຸກຄົນ. ໂອເຄ ກົດວາງ. ໃຫ້ທຸກຄົນຈ້ຳສອງເທື່ອ ແລ້ວມັນຈະເຫັນວ່າງຂຶ້ນນະທຸກຄົນ, ກໍວາງລົງເລີຍນະທຸກຄົນເນາະ. ມັນຈະເປັນການວາງ Gmail ເລີຍ. ໂອເຄ ຫຼັງຈາກທຸກຄົນເອົາ Gmail ມາໃສ່ນີ້ແລ້ວເນາະທຸກຄົນ, ໃຫ້ທຸກຄົນເລື່ອນລົງມາດ້ານລຸ່ມເນາະທຸກຄົນເນາະ. ເລື່ອນ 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 ເລື່ອນລົງມາ ມັນຈະເປັນໜ້າແບບນີ້ເນາະທຸກຄົນເນາະ. ອັນນີ້ກໍແມ່ນລາຄາທີ່ເຮົາສັ່ງຊື້ເນາະທຸກຄົນເນາະ, ກໍຄື 2800 ນະທຸກຄົນເນາະ. ໃຫ້ທຸກຄົນກົດໄປທີ່ຂວາມືເນາະ, ຊື້ຕອນນີ້ເລີຍເນາະ. ແລ້ວມັນຈະເດ້ງມາໜ້ານີ້ເນາະທຸກຄົນເນາະ. ໃຫ້ທຸກຄົນເບິ່ງລາຍລະອຽດຊື່ຕົວລະຄອນ ແລ້ວກໍເລກ ID ເນາະທຸກຄົນເນາະ. ລາຄາການຊຳລະປົກກະຕິນີ້ ລາຄາຕົງໆມັນຫັ້ນແມ່ນ 2800 ເນາະທຸກຄົນເນາະ. ແຕ່ວ່າດຽວນີ້ມັນຂຶ້ນເນາະທຸກຄົນ ເວລາເຮົາເຕີມແທ້ມັນຈະເປັນ ມັນຈະຂຶ້ນວ່າ 3080 ນະທຸກຄົນເນາະ. ໃຫ້ທຸກຄົນກົດຢືນຢັນ ແລະ ໄປຫາການຊຳລະເລີຍທຸກຄົນ. ກ່ອນອື່ນແມ່ນທຸກຄົນຕ້ອງກວດເບິ່ງເລກ ID ວ່າມັນຖືກຕ້ອງແລ້ວບໍ່ ຊື່ຖືກຕ້ອງແລ້ວບໍ່ ຈຶ່ງຢືນຢັນເນາະທຸກຄົນເນາະ. ຫຼັງຈາກທີ່ທຸກຄົນກົດຢືນຢັນໄປແລ້ວນະທຸກຄົນເນາະ ມັນຈະເດ້ງມາໜ້າທີ່ເຮົາຈະໄດ້ຈ່າຍເງິນເນາະ ກໍຄືໜ້ານີ້ເນາະທຸກຄົນເນາະ ກໍຄືເປັນເບີໂທລະສັບຂອງເຮົາເນາະທຸກຄົນ ທີ່ເຮົາເຕີມເງິນເຂົ້າໄປເນາະທຸກຄົນ. ໃຫ້ທຸກຄົນກົດເບີໂທລະສັບຂອງທຸກຄົນໃສ່ເນາະທຸກຄົນເນາະ. ຢ່າລືມໃສ່ 020 ເນາະທຸກຄົນ ຖ້າເຮົາບໍ່ໃສ່ 020 ມັນຈະບໍ່ໄດ້ເນາະທຸກຄົນເນາະ. ຢ້ຳວ່າເປັນເບີໂທລະສັບທີ່ເຮົາເຕີມເງິນໄວ້ເນາະທຸກຄົນເນາະ. ໃຫ້ທຸກຄົນກົດບໍແບະບໍແບະໄປເລີຍເນາະທຸກຄົນເນາະ. ຖ້າວ່າກົດເບີບໍ່ຖືກມັນກໍຈະບໍ່ໄດ້ເນາະທຸກຄົນ ຕ້ອງກົດເບີໃຫ້ມັນຖືກຕ້ອງເນາະທຸກຄົນເນາະ ມັນຈຶ່ງຈະສົ່ງລະຫັດຫົກຫຼັກມາໃຫ້ເຮົາເນາະ. ຫຼັງຈາກທີ່ເຮົາໃສ່ເບີແລ້ວ ໃຫ້ທຸກຄົນກົດສືບຕໍ່ໄດ້ເລີຍ. ໂອເຄ ເວລາເຮົາກົດແບບນີ້ແລ້ວ ໂອເຄ ມັນຈະສົ່ງລະຫັດ 2456 ຫົກໂຕນີ້ທຸກຄົນເນາະ. ໃຫ້ທຸກຄົນກົດລະຫັດຫົກໂຕນີ້ໃສ່ປ່ອງນີ້ທຸກຄົນ. ແລ້ວກໍລະຫັດຫົກໂຕທີ່ມັນສົ່ງມານີ້ນະທຸກຄົນ ມັນຈະມີເວລາຈຳກັດເນາະທຸກຄົນເນາະ ຕ້ອງກົດໃສ່ໃຫ້ມັນຖືກເນາະທຸກຄົນ. ຖ້າວ່າບໍ່ຖືກມັນກໍຈະບໍ່ໄດ້ເນາະທຸກຄົນ. ອັນນີ້ແມ່ນເຮົາໃສ່ລະຫັດເປັນທີ່ຮຽບຮ້ອຍເນາະ ມັນກໍຈະເດ້ງມາໜ້ານີ້ ໜ້ານີ້ມັນຈະຖືກອັບເດດ ຫຼັງຈາກທີ່ທ່ານຈຳໜ່າຍເງິນ. ຖ້າເດ້ງມາໜ້ານີ້ແມ່ນເຮົາເຕີມເງິນສຳເລັດເນາະທຸກຄົນເນາະ ກໍບໍ່ໄດ້ຍາກຫຍັງເນາະທຸກຄົນເນາະ. ອັນນີ້ກໍແມ່ນເຮົາເຕີມເກມສຳເລັດນະທຸກຄົນເນາະ. ອັນນີ້ວິທີການເຕີມເກມໃນປີ 2025 ນະທຸກຄົນເນາະ. ຖ້າໃຜບໍ່ເຂົ້າໃຈກໍສາມາດເລື່ອນຄລິບກັບໄປເບິ່ງໄດ້ນະທຸກຄົນເນາະ. ຝາກທຸກຄົນກົດໄລ ກົດແຊ ແລ້ວກົດຕິດຕາມໃຫ້ອ້າຍແດ່ເດີທຸກຄົນເນາະ. ຫຼັງຈາກນີ້ແມ່ນອ້າຍຈະພາທຸກຄົນເຂົ້າໄປເບິ່ງໃນເກມເນາະ. ປົກກະຕິໃນເກມອ້າຍຫັ້ນ ມັນມີແຕ່ໜຶ່ງເພັດເນາະທຸກຄົນເນາະ. ເພາະວ່າອ້າຍເຕີມຫົກເພັດ ມັນກໍຈະເປັນເຈັດເພັດເນາະ. ກໍລອງເຂົ້າມາເບິ່ງໃນເກມເບິ່ງເນາະທຸກຄົນ. ແລ້ວອ້າຍຈະຊູມໃຫ້ທຸກຄົນເບິ່ງເນາະວ່າມັນເຫັນບໍ່ ມັນບໍ່ເຫັນບໍ່ແຈ້ງນະທຸກຄົນເນາະ. ແຕ່ວ່າມັນກໍໄດ້ຕາມທີ່ອ້າຍເຕີມນະທຸກຄົນເນາະ. ຖ້າວ່າໃຜບໍ່ເຂົ້າໃຈກໍລີເບິ່ງຕາມຫຼັງນະທຸກຄົນເນາະ. ມັນກໍໄດ້ເຈັດເພັດນະທຸກຄົນເນາະ. ແຕ່ວ່າເວລາອ້າຍຊູມແລ້ວມັນຢາກມົວນະທຸກຄົນເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ຝາກທຸກຄົນກົດໄລ ກົດແຊ ກົດຕິດຕາມອ້າຍເດີ ເພື່ອເປັນກຳລັງໃຈໃນການເຮັດຄລິບຂອງອ້າຍຕໍ່ໄປເນາະ. ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບນີ້.